ແຊບ. ຫອມມາກທຸກຄົນ. ໝາໝີ່ ໝາໝີ່ປ່າ. ມັນສົ້ມຫວານໆ ທຸກຄົນ. ສະບາຍດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ເປັນຊ່ອງບ່າວຜູ້ໄທ. ວັນນີ້ກໍເດີນທາງເຂົ້າປ່າຫາຢູ່ຫາກິນທຸກຄົນ ຫາກໍຮອດເຄິ່ງທາງ ນັ່ງພັກຜ່ອນກ່ອນ ພາບ່າວໄທນ້ອຍນັ່ງພັກຜ່ອນ ນັ່ງຊົມວິວ ໄປປ່ານຳພໍ່ ພຸ້ນລະ ບ່ອນເຮົາຊິໄປທຸກຄົນ ພຸ້ນ ພູສູງພຸ້ນລະ. ເຫັນອາກາດມັນດີໆ ທຸກຄົນ ວິວດີໆ ນັ່ງພັກຜ່ອນກ່ອນ. ບ່າວໄທວ່ານັ່ງພັກຜ່ອນກ່ອນນະ ເພາະວ່າຫາກໍຮອດເຄິ່ງທາງ ພີ່ນ້ອງເອີຍ. ຄັກອີ່ຫຼີ ໄຮ່ເຂົາເຈົ້ານີ້ແປນເຕີບເດ້. ປູກກ້ວຍປູກອ້ອຍເຂົາເຈົ້າກໍໄດ້ ຄຸມກ້ວຍເຂົາ. ອີກປະມານປີໜຶ່ງສອງປີກະ ແຖວນີ້ກະເປັນຫຼັກອັນນັ້ນກ່ອນ ຫຼັກໝາກປິນ ຫຼັກກັງຫັນລົມ ບໍ່ ເຂົາ ເຂົ້າມາ ເຂົ້າມາຮຽບຮ້ອຍແລ້ວຄົນນະ ຫາກົກ ໝາກກະບົກນະ. ແຖວນີ້ນະແມ່ນເບິດທຸກຄົນເດີ ປ່າບ່ອນຂ້ອຍຊິໄປຫາກິນກໍຄືກັນ ເຂົາເຈົ້າໝາຍເບິດແລ້ວ. ປີໜ້າປີຄືກໍເຕັມໄປດ້ວຍແຕ່ກັງຫັນລົມທຸກຄົນເດີ ສະບາຍ. ບັດນີ້ໄມ່ໄດ້ໄປເບິ່ງໄກທຸກຄົນ ຄັນຜູ້ເອີມາເບິ່ງກັງຫັນລົມ ມາເບິ່ງບ້ານຂ້ອຍເດີ ອີກ 2-3 ປີຂ້າງໜ້າທຸກຄົນ ໜ້າຈະເຕັມເບິດແລ້ວແຖວນີ້ນະ. ໄປ ເດີນທາງຕໍ່ອີກທຸກຄົນ ພັກຜ່ອນກິນນ້ຳ ຊາວແມ່ໜ້ອຍໜຶ່ງ ກໍພາກັນລຸຍຕໍ່ສອງຄົນກັບລູກຊາຍ. ຊ້ອມໄວ້ແລ້ວກັນເດີ ຊ້ອມໃຫ້ເພິ່ນເກັ່ງ ໃຫ້ເພິ່ນເອົາຕົວລອດໄດ້. ໄປກັບລົດຄູ່ໃຈເຮົາຄືເກົ່າ ມື້ນີ້ກໍໄດ້ ໄປບຸນໄປສິນ ໄປປ່າໄປດົງ ໄປໄຮ່ໄປນາກັບຄັນນີ້ທຸກຄົນ ມ່ວນມໍລະດົກກັບຄັນນີ້ນະ. ໄປເສຍຄ່າຕ້ອງຄັນນີ້ ແຕ່ຂ້ອຍເອົາກັບສາວຜູ້ໄທ ເມີໆ ທຸກຄົນ ຄັນແລກໃນຊີວິດນີ້ນະ ຊື້ດ້ວຍເງິນເຈົ້າຂອງ ເງິນຕົວເອງ ແບບເງິນຫາມາດ້ວຍນ້ຳພັກນ້ຳແຮງເຮົາທຸກຄົນ. ຄັນນີ້ແຫຼະ ຄັນແລກແຮງໝານ ສະຫຼຸບແລ້ວຄັນລົດມູນທຸກຄົນ ຄັນນີ້ນະ ລົດມູນມໍລະດົກ ຊື້ແຕ່ປີ 2016 ທຸກຄົນ ກໍໄດ້ຫຼາຍປີເຕີບໄປໄດ້. ນີ້ກໍປີ 2025 ເລີຍ. ເອົາ ລຸຍຕໍ່ທຸກຄົນ ກໍໄປເບິ່ງນຳກັນວ່າພວກຂ້ອຍສອງພໍ່ລູກມື້ນີ້ຊິພາຈ້ຳແຈ່ວບໍ່ ຫຼືວ່າຊິພາກັນກິນອາຫານດີໆ ກໍຖ້າເບິ່ງນຳກັນທຸກຄົນ ໄປຕິດຕາມນຳກັນ. ຮົາກໍຮອດປ່າທຸກຄົນ ຮອດບ່ອນຫາກິນເລີຍ ກໍຊິຈອດລົດປະໄວ້ຫັ້ນນີ້. ລືມຖືກະແຈມາທຸກຄົນເອີຍ ລືມຖືໂສ້ມາ. ມີເປັນເປີດ ໃສ່ກະແຈຂໍໄວ້ກ່ອນເດີ. ເມື່ອຍບໍ່? ເມື່ອຍ. ຂະໜາດຂີ່ລົດທຸກຄົນ ຍັງໃຊ້ເວລາຊົ່ວໂມງປາຍ ເກືອບ 2 ຊົ່ວໂມງທຸກຄົນ ຈຶ່ງຮອດບ່ອນຫາກິນນີ້. ຄັນຍ່າງນີ້ໃຊ້ເວລາປະມານເຄິ່ງມື້ທຸກຄົນ ຈຶ່ງຮອດ. ຍ່າງແຕ່ 6 ໂມງເຊົ້າ ຮອດພີ້ປະມານ 12 ໂມງ ຄັນຍ່າງນະ. ຊິໄປຫັ້ນ. ຮະເລີ ມີປາ ເນົ່າເລີຍ ມີປາ. ໂອ້ ນີ້ກົກມັນ ກົກມັນ. ນ້ຳໃສຄັກດີ. ເຫິງແລ້ວບໍ່ໄດ້ມາປ່າໂຕນີ້ທຸກຄົນເດີ ເປັນເດືອນປາຍ 2 ເດືອນແລ້ວເດ້. ໄດ້ຍິນນາຍພານເຂົາເຈົ້າ ນາຍພານຮັດ ນາຍພານລົດ ເຂົາເຈົ້າຂຶ້ນມາຫວ່າງສອງສາມມື້ຫຼັງ ເຂົາເຈົ້າວ່າໝາກໄມ້ສຸກຫຼາຍທຸກຄົນ ກໍເລີຍຂຶ້ນມາຈອບລອງເບິ່ງ ຄັນເຂົາມີຂີ້ໂຕະໄດ໋. ເຂົາວ່າໝາກຢາງກໍສຸກແລ້ວ ເຂົາເຈົ້າວ່າ ຕາມຊາຍທາງໂຕນີ້. ຄຸຍເພິ່ນ ໄປໝົດ. ນີ້ອ້າຍ ແຄມສົມພໍນອນແຕ່ເຫິງແລ້ວອ້າຍ. ເກົ່າ ນີ້ ນອນກັບບ່າວສີໄວກັບລຸ້ນນັ້ນເດ້. ເວົ້າແນ່. ຄິດຮອດທຸກຄົນເດີ ຄິດຮອດບ່າວສີໄວ. ໂອ້ ມ່ວນ ໄປນຳບ່າວສີໄວນະ ອາລົມດີ ມີຄວາມສຸກທຸກຄົນ. ບ່າວສີໄວເອີຍ ມາເດີ ມາເດີ ນີ້ແຄມ ບ່ອນນອນຈະເອັດນະ. ໄດ້ໄກ່ປ່າ ໄດ້ເຫັນກໍຢູ່ນີ້ທຸກຄົນເດີ ໄດ້ເຫັນ ໄດ້ບາງທົ່ງກໍນອນຢູ່ແຄມຕົວນີ້ແຫຼະ ມານແລ້ວນະ ນອນແຄມຕົວນີ້ນະ. ໄປ ເຮົາຊິເລາະເທິງພຸ້ນລະ ຮອດຈອມພູພຸ້ນລະ. ຄ່ອຍຍ່າງເດີ ຄ່ອຍຍ່າງເດີ ຍ່າງຕີນເບົາໆ ຄ່ອຍເອົາລົງຕີນໄອ້. ມາຍ່າງທຸກຄົນ. ໄດ້ນົກຈິບພ້ອມ ໄດ້ນົກຈິບພ້ອມ ນົກ ໄດ້ກັບທຸກຄົນ. ນົກຄືໄກ່ ຈິບໃຊ່ປະ ນົກຄືໄກ່. ນີ້ຫອຍແຮ້ວ ສອງແຮ້ວນີ້ ຫອຍແຮ້ວນ້ອຍໆ ທຸກຄົນ. ນີ້ ຫອຍແຫຼມໆ ຫອຍແຮ້ວແຫຼມໆ ນີ້. ເອົາໄປຊີມເບິ່ງ. ໂອ້ ແຊບບໍ່? ສົມ ສົມໄວ. ານ. ຂ້ອຍບໍ່ກ້າກິນຂອງປ່າແບບນີ້ ຂ້ອຍບໍ່ກ້າກິນ. ແຊບທຸກຄົນເດີ ຍັງຊຸບມີຄັກ ຊຸບຄັກແຮງແຊບ. ບໍ່ຢາກ ເອີ ບັກແງ່ ເພື່ອກິນບໍ່? ເອີ ບັກແງ່ນີ້ໄດ໋. ຫອມທຸກຄົນເດ້. ລິງບໍ່? ລິງບໍ່? ຢ່າລິງກິນ ຫອຍແຫ້ວ ຫອຍໃຫຍ່ ຫອຍແຫ້ວໃຫຍ່ ລິງ. ໂອ້ຍ ໂດນເກາະຫຍັງເອີຍ ເກາະ. ໂອ້ ແມ່ຄວາມນາຍພານເຂົາເຈົ້າເວົ້າອີ່ຫຼີທຸກຄົນ ເຈົ້າວ່າມາຢ່າງໂຊກຮ້າຍ. ປາໂຕນີ້ຂ້ອຍກໍເຫິງນະ ນີ້ຂຶ້ນມາແຕ່ເດີນແລ້ວເດີນກ່ອນທຸກຄົນ. ວ່າມີເຫັນຫອຍແບບກໍຫໍ່ກັດກິນນີ້ ມີເຫັນທຸກຄົນເດີ. ສ່ວນຫຼາຍປາໂຕເລີ ລິງໂກດ ແລະ ກໍຮອກກະແຕມີສູ່ເຫັນ. ທຸກຄົນ ກັດກິນເລີຍ ມັນບູນກິນ. ມັນຫາກໍກິນດຽວກັນເລີຍ. ໂອເຄ ໂອເຄ ທຸກຄົນ ຢ່າຫານັ່ງພັກແຖວນີ້ແຫຼະ. ຫອຍເຕັມເລີຍ. ໂອ້ໂຫ ກັດກິນ. ໂອ້ ເປັນພຸ່ມມາລີກົກມັນກໍໄດ້. ຊີມເບິ່ງ ຊີມເບິ່ງ. ສົ້ມ ໆ ສົ້ມໝາກອັນນີ້. ມັນຍັງບໍ່ສຸກເຕັມ. ຄືວ່າກິນ. ເອົາມັນກິນ. ຍຸງຫຼາຍໂພດທຸກຄົນເດີ ມີແຕ່ເມຍເດີ ຍັງຫ້າມໄດ້ບໍ່ເດີ. ນັ່ງພັກລອງເບິ່ງ ຈັກປະມານ 30 ນາທີ ຫຼື ຊົ່ວໂມງໜຶ່ງທຸກຄົນ. ຖ້າເຫັນມັນເຫົ່າກໍຕ້ອງຍ່າງເລາະອີກ. ເຫັນຮອຍມັນກັດຢູ່ນະ ປະມານນະ ຮອຍມື ຮອຍເກົາເຫັນເບິດເລີຍ ເຫັນຮອຍມັນກັດກິນຢູ່. ນີ້ຄືໄກ່ເນາະ. ລຸ່ມ ລຸ່ມພ້ອມ ຢູ່ລຸ່ມພ້ອມ. ໄດ້ຍິນສຽງໄກ່ຫັນຢູ່ລຸ່ມ ຢູ່ແຄມຫ້ວຍ ວ່າແຕ່ເບິ່ງວ່າຫັນນີ້ ວ່າຢູ່ລຸ່ມນີ້ຫ້ວຍຫຼວາທຸກຄົນ. ຫາກິນຄູ່ມື້ກະຫາກິນຕາມແຄມຊາຍຫ້ວຍລົວ. ເອົາ ນັ່ງພັກອີກຈັກໜ້ອຍທຸກຄົນເອີຍ ອີກປະມານ 25 ນາທີ ຈັ່ງໄດ້ເຮົາຈຶ່ງໄປເຖິງໃນບ່ອນ. ເຫິງແລ້ວບໍ່ໄດ້ໄປຊາຍບ້ານກະຫານທຸກຄົນ ຊາຍຫ້ວຍກະຫານນະ. ທາງນັ້ນນະມັນໄກໂພດທຸກຄົນເດ້ ໄດ້ຍ່າງ ໄດ້ຈອດລົດນະ ສວນກ້ວຍເຂົາເຈົ້າພີ້ ແລ້ວກະຍ່າງໄປ ໃຊ້ເວລາເຄິ່ງມື້ຈຶ່ງຮອດທຸກຄົນ. ແຕ່ວ່າມາຫາກິນຊາຍພີ້ເພິ່ນລົດຮອດທຸກຄົນ ລົດຮອດບ່ອນມັນໂລດ ສະບາຍໄປແບບໜຶ່ງອີກ. ແຕ່ວ່າເລື່ອງສັດນີ້ຢູ່ທາງພຸ້ນຫຼາຍທຸກຄົນ ຢູ່ທາງບ້ານກະຫານ ຊາຍຫ້ວຍກະຫານ ບ່ອນຂ້ອຍໄປຫາກິນກັບທີມງານແຕ່ເກົ່າ. ທາງພຸ້ນນີ້ຍອມຮັບວ່າຫຼາຍທຸກຄົນ ສັດທາງພຸ້ນນະ. ຈັກມື້ທຸກຄົນ ໄດ້ໂອກາດຂ້ອຍຈະໄປລອງເບິ່ງ ແຕ່ວ່າມີແຕ່ໄປເຫິງທຸກຄົນເດ້ ຈັກຈື່ບໍ່ຈື່ເສັ້ນທາງກໍໄດ້ ຫາກຄືຊິຈື່ຢູ່ທຸກຄົນເດ້ ເພາະວ່າເຮົາເຄີຍໄປ. ກິນແບບອອກທຸກຄົນເອີຍ ນີ້ກິນເຂົ້າ ມາໄດ້ບໍ່ກິນ ຈ້ຳແຈ່ວກ່ອນ. ນັ່ງເພິກຍິງກະຮອກກະເມັກ ກະຮອກມີເຮົາ. ກິນນະ ຂໍເຊີນນະ. ຝົນຈະຕົກແລ້ວເອີຍ ຟ້າດັງມາແລ້ວ ຝົນຈະຕົກແລ້ວ ຟ້າດັງມາແລ້ວພີ່ນ້ອງເອີຍ ໂອ້ຍ ຄຶ້ງໆໆມາແລ້ວ ຕຶ້ງໆໆ ຈ້ຳກ່ອນ ຈ້ຳກ່ອນນະ. ກິນກະທານເດີ ຈະປາຈະເຂົ້າ ແມ່ນມາເທົ່ານີ້ ຜູ້ໃຫຍ່ໄດ້ໃຫຍ່ ສາລະເມືອງເນາະ ກິນເຂົ້າ ຢູ່ນຳບ້ານເດີ ໂຊກມາເດີ ຫາຢູ່ຫາກິນກະ ມີທົ່ງມີທານເດີ. ມາກິນ ລົງມືບັດນີ້. ຈ້ຳແຈ່ວກ່ອນທຸກຄົນເດີ ມາເດີ ມາເດີ ກິນເຂົ້ານຳກັນ ຈ້ຳແຈ່ວ ນັ່ງເພິກກິນເຂົ້າຮອບວ່າສະໝໍ້ອີກຢູ່. ໄປ ໄປ ຍ່າງ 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 ກິນເຂົ້າເກືອບມີແລ້ວພີ່ນ້ອງເອີຍ ຝົນຕົກຫ້ຳ ບັກແຮງ ມີຕິມາແລ້ວ ຍາມຟ້າຍາມຝົນ ໂຕຫັ້ນມັກ ທຸກຄົນເອີຍ ມັກໄປປ່າ ບັດເຂົາຜູ້ເຮັດໄຮ່ເຮັດນາເພິ່ນຢ່າເຮີຕົກ ພໍໄດ້ຫຳກ້າສັກກ້າ ເອົາໄປຫາກິນແບບນີ້ ບັດນີ້ເພິ່ນຕົກທຸກຄົນ ເທວະດາກໍຈັກຈະເອົາເຈີເພີ. ຫອມມາກທຸກຄົນ. ໝາມີ ໝາມີປ່າ. ແຕ່ວ່າແມ່ນຫອຍກັດເລີຍ ທຳມະດາແມ່ນເຫັນຫອຍມັນກິນ ຫອຍສັດກິນກໍມີເຫັນ. ໂອ້ ເຫັນຢູ່ເດ້ ເຫັນຢູ່ ເຫັນຢູ່. ຫອມ. ມັນສົ້ມຫວານໆ ທຸກຄົນ. ແຊບຢູ່ເດ້ ສະເພາະສັດມັກກິນເນາະ ສະເພາະສັດຈຶ່ງມັກກິນ. ໂອ້ ຍັງດົກຢູ່ທຸກຄົນເອີຍ. ໂອ້ ຈົມໄປແລ້ວທຸກຄົນເອີຍ ເສຍດາຍ. ຝົນຕົກກ່ອນ ໝາກໄມ້ບັກຫຼາຍນະ. ຮະ? ຕາມມາ ຕາມມາ. ເສຍດາຍອີ່ຫຼີທຸກຄົນເອີຍ ເພາະວ່າໝາກມີ້ນະ ໝາກມີ້ນີ້ກໍຫໍ່ມັກຂະໜາດທຸກຄົນ ຫໍ່ໝໍ້ ໂດຍສະເພາະກໍຫໍ່ໝໍ້ມັກຂະໜາດເລີຍ. ເສຍດາຍເດ້ ຝົນເອີຍ. ວ້າ ແຫ້ງໆ ບາດນີ້. ຄ່ອຍໄດ້ ຮະ? ຄ່ອຍໄດ້ ຄ່ອຍຍ່າງໄດ້. ປາໂຕ ມື້ຄ່ຳໄປຫາການ ຫາການທຸກຄົນ ຫາການເຂດອີກ ມື້ຄ່ຳມາ ປ່ຽນແຜນ ປ່ຽນແຜນ ລຸກໆ ໄປຫາຍິງ. ມື້ຄ່ຳໄປຫາໄຕ່ກົບ ຫາການກົບ ກົບການເຂດ. ໜາວ ໜາວເລີຍ. ເອົ້າ ທຸກຄົນ ມານີ້ຂໍຈົບຄລິບພຽງເທົ່ານີ້ກ່ອນ ເອົາໄປເຮົາເບິ່ງກະ ຂໍຂອບໃຈຫຼາຍໆເດີ ຂໍໃຫ້ຢູ່ດີມີແຮງເບິດສູ່ຄູ່ທຸກຄົນ ລ່ຳລວຍ ລ່ຳລວຍ.